ຂໍອະນຸຍາດຖາມ ຊື່ວ່າແນວໃດ? ຊື່ແສນຄັບ ຊື່ຫຼິ້ນຊື່ແສນ ຊື່ແທ້ຊື່ທະນະພັດຄັບ. ໂດຍ ປັດຈຸບັນອາຍຸໄດ້ຈັກປີແລ້ວ? ໄດ້ທຳງານຢູ່ຕ່າງປະເທດຄັບ ຢູ່ອິດສະຣາເອວຄັບ ຕັດດອກໄມ້ຄັບ. ອິດສະຣາເອວ. ລົມຜູ້ສາວລາວແບບເປັນປະມານໃດ? ແບບເອົາງາມໆບໍ່ ຫຼືວ່າແບບໃດ? ກະແບບໃດກໍໄດ້ຄັບ. ແບບວ່າແມ່ຮ້າງແມ່ໝ້າຍ ບາງຄົນກໍມີລູກພ້ອມຫັ້ນນະ ທາງເຈົ້າຮັບໄດ້ບໍ່? ເພາະວ່າເຈົ້າເອງກໍບໍ່ເຄີຍແຕ່ງງານ. ໂດຍ ສະບາຍດີ ສະບາຍດີສາວບຸນປຽງ ສາວລາວ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເນາະ ເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ ຫຼືວ່າຕອນນີ້ເນາະທຸກຄົນ ກະຢູ່ໃນຊ່ວງປະມານ 8 ໂມງຍັງ ຫຼືວ່າ 2 ທຸ່ມເນາະທຸກຄົນ. ມື້ນີ້ກະມາໃນແບບວ່າ ຊິວ່າໃດ ເປັນຄັ້ງແລກກໍວ່າໄດ້ເນາະ ທີ່ວ່າສາວບຸນປຽງມາອັດຄລິບກາງເດິກກາງດື່ນແບບນີ້ເນາະທຸກຄົນ. ປົກກະຕິກໍຄືຈະກິນເຂົ້າກິນນ້ຳ ກຽມເຂົ້າຢູ່ເຂົ້ານອນແລ້ວ. ມື້ນີ້ກໍຊິພາ FC ມາທຳຄວາມຮູ້ຈັກກັບໜຸ່ມໂສດເນາະ ເຊິ່ງວ່າໜຸ່ມໂສດຄົນນີ້ສາວປຽງເອງຍັງບໍ່ເຄີຍຖ່າຍທຳເພິ່ນຈັກເທື່ອທຸກຄົນເລີຍ. ມື້ນີ້ນີ້ຊິເປັນມື້ທຳອິດທີ່ວ່າສາວປຽງມີໂອກາດສຳພາດເພິ່ນເນາະ ເຊິ່ງວ່າໜຸ່ມໂສດຄົນນີ້ນີ້ເປັນໜຸ່ມທາງຝັ່ງໄທທຸກຄົນເລີຍ. ອາດຈະບໍ່ໄດ້ໂອ້ລົມແບບວ່າໂຕຕໍ່ໂຕ ຫຼືວ່າສຳພາດໂຕຈິງເພິ່ນເລີຍເນາະທຸກຄົນ ມີແຕ່ວ່າສາວປຽງຈະຂໍອະນຸຍາດເນາະ ສຳພາດເພິ່ນຜ່ານອິນເຕີເນັດຄືເກົ່າເນາະທຸກຄົນເນາະ ເຊັ່ນເກົ່າເຊັ່ນເຄີຍ ຄືວິດີໂອຄໍ ວິດີໂອຄໍ ຂໍອະນຸຍາດສຳພາດເພິ່ນ. ເລື່ອງທີ່ວ່າເປັນຫຍັງຄືມັກສາວລາວ ເປັນຫຍັງຄືອອກມາເປີດໃຈເນາະ ເປັນຫຍັງຄືຢາກໄດ້ເມຍລາວນີ້ ກໍຕ້ອງເຂົ້າໄປໂອ້ເຂົ້າໄປລົມກັບໜຸ່ມໂສດຂອງເຮົາອີກເທື່ອໜຶ່ງ ເຊິ່ງວ່າຊື່ສຽງຮຽງນາມ ອາຍຸເນາະ ທາງສາວປຽງເອງກໍຍັງບໍ່ທັນຮູ້ ເພາະວ່າຍັງບໍ່ທັນຖາມທຸກຄົນ. ມີແຕ່ວ່າຊິຂໍອະນຸຍາດແບບວ່າໂອ້ລົມ ແລ້ວກະຖາມເທື່ອດຽວພ້ອມກັນກັບ FC ເລີຍເນາະ. ໂດຍ ຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດບໍ່ເໝາະສົມເນາະ ຫຼືການສື່ສານຜິດພາດ ຫຼືວ່າມີສຽງລົບກວນອີ່ຫຍັງຕ່າງໆ ທາງສາວປຽງເອງກໍຕ້ອງກາບຂໍໂທດຂໍອະໄພນຳ FC ໄວ້ກ່ອນເດີ. ສຳລັບຄົນໃດທີ່ຖາມເຂົ້າມາວ່າສາວປຽງຄືບໍ່ເຫັນພາໄປຖ່າຍທຳສາວໂສດແລ້ວເນາະ ເນື່ອງຈາກວ່າຊ່ວງນີ້ມີເທດສະການຫຼາຍທຸກຄົນເລີຍ ແລ້ວກໍມີແບບວ່າງານບຸນງານດອງ ເບິດບຸນແລ້ວກໍດອງເນາະ ມັນກະແບບວ່າຕິດໆກັນ ບາງເທື່ອກໍບ່າມື້ກັນ. ດັ່ງນັ້ນເຮັດໃຫ້ສາວໂສດຂອງເຮົາເນາະ ໄປງານບຸນງານດອງ ເຮັດໃຫ້ເພິ່ນບໍ່ວ່າງ ກໍເລີຍບໍ່ໄດ້ໄປຖ່າຍທຳ. ອັນນັ້ນເປັນເຫດຜົນເນາະທຸກຄົນນະ ບໍ່ໄດ້ມີອີ່ຫຍັງທີ່ວ່າຫຼວງຫຼາຍ. ຊ່ວງນີ້ມີເທດສະການງານບຸນງານດອງຫຼາຍ ກໍເລີຍບໍ່ໄດ້ໄປຖ່າຍທຳເດີທຸກຄົນເດີ. ແຕ່ວ່າຍັງຊິໄປຖ່າຍທຳຄືເກົ່າຫັ້ນແຫຼະເນາະ. ສຳລັບຄົນໃດທີ່ວ່າຍັງໂສດ ຍັງຫາຄູ່ຫາຄີງ ກໍສາມາດກົດຕິດຕາມສາວບຸນປຽງໄວ້ໄດ້. ດຽວຈະພາຫາສາວໂສດໄປເລື້ອຍໆເນາະ ຈະພາຫາເບິ່ງຫາ ຈະພາແບບວ່າ FC ໄປເບິ່ງໄປຊົມນຳກັນເລື້ອຍໆເນາະທຸກຄົນເນາະ. ໂດຍແນວໃດກໍຝາກເປັນກຳລັງແຮງໃຈໃຫ້ສາວບຸນປຽງແດ່ເດີ ດ້ວຍການກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ແດ່ເດີທຸກຄົນ. ຝາກຢູ່ໃນອ້ອມອົກອ້ອມໃຈຂອງ FC ແດ່ເດີ. ຮັກແພງເອົາສາວບຸນປຽງແດ່ເດີທຸກຄົນເດີ. ໂດຍ ດຽວເຂົ້າໄປໂອ້ໄປລົມກັບໜຸ່ມໂສດຂອງເຮົາກັນກ່ອນເນາະ. ໂອເຄ ສະບາຍດີ. ສະບາຍດີ. ໂດຍ ສະບາຍດີໜຸ່ມໂສດເນາະທຸກຄົນ. ກະຄືກ່ອນອື່ນກະຊິຂໍອະນຸຍາດແບບວ່າຖາມຂໍ້ມູນຂອງເຈົ້າກ່ອນເນາະ. ໂຕໃດທີ່ວ່າຕອບໄດ້ກະຕອບ ແຕ່ວ່າໂຕໃດທີ່ຕອບບໍ່ໄດ້ກະບໍ່ເປັນຫຍັງເນາະ. ຄັບ. ເວົ້າແບບວ່າລາວໄດ້ບໍ່? ເວົ້າລາວ ເວົ້າອີສານໄດ້ຢູ່ຄັບ. ອໍ ໂອເຄເນາະ. ສະແດງວ່າແບບເວລາທີ່ວ່າຂ້ອຍເວົ້າລາວນີ້ເຈົ້າເຂົ້າໃຈເນາະ? ເຂົ້າໃຈຄັບ. ໂດຍ ຂໍອະນຸຍາດຖາມຊື່ວ່າແນວໃດ? ຊື່ແສນຄັບ ຊື່ຫຼິ້ນຊື່ແສນ ຊື່ແທ້ຊື່ທະນະພັດຄັບ. ທະນະພັດ ແສງຫຍັງຊີ້ບໍ? ແສງບໍ? ແສນ ແສນຄັບ. ເນາະ ບ່າວແສນເນາະ. ໂດຍ ປັດຈຸບັນອາຍຸໄດ້ຈັກປີແລ້ວ? ໄດ້ 27 ປີຄັບ. ເກືອບວ່າລຸ້ນດຽວກັນເນາະ ລື່ນດຳປີ. ຄັບຜົມ. ໂດຍ ປັດຈຸບັນນີ້ປະກອບອາຊີບຫຍັງ? ເຮັດວຽກເຮັດງານຫຍັງ? ທຳງານຢູ່ຕ່າງປະເທດຄັບ ຢູ່ອິດສະຣາເອວຄັບ ຕັດດອກໄມ້ຄັບ. ອິດສະຣາເອວ. ຄັບຜົມ. ໂອ້ ຕອນນີ້ນີ້ເປັນກາງເວັນບໍ່? ຄັບຜົມ. ເປັນຈັກໂມງຕອນນີ້? ຕອນນີ້ເກືອບບ່າຍ 3 ແລ້ວຄັບ. ເພາະວ່າຢູ່ພີ້ມັນມືດແລ້ວເນາະ ມັນຄ່ຳແລ້ວ ປະມານເກືອບ 8 ໂມງແລ້ວທຸກຄົນເອີຍ. ແຕ່ວ່າຢູ່ທາງບ້ານເພິ່ນນີ້ຖືວ່າຍັງສະຫວ່າງຢູ່ເນາະ. ສະຫວ່າງຢູ່ຄັບ. ຕັດດອກໄມ້ນີ້ບໍ່? ຄັບຜົມ. ໜັກບໍ່? ກໍໜັກຢູ່ຄັບ ທຳງານເບິດມື້. ເບິດມື້ເລີຍ ຂະຫຍັນແຮງອີ່ຫຼີເນາະ. ແບບວ່າພື້ນຖານແລ້ວກໍເປັນຄົນໄທບໍ່? ເປັນຄົນໄທອີສານນີ້ບໍ່? ເອົ້າ ເນັດຄ້າງນະທຸກຄົນ ໄດ້ຍິນບໍ່? ໄດ້ຍິນຢູ່ຄັບ. ພື້ນຖານແລ້ວນີ້ກໍເປັນຄົນແບບວ່າ ຄົນໄທອີສານນີ້ບໍ່? ຄ້າງອີກແລ້ວທຸກຄົນ. ຄັບຜົມ. ສັນຍານມັນຢາກຂາດເດ້. ຄ້າງອີກ. ດອກໄມ້ກໍງາມໆຢູ່ຂ້າງຫຼັງເນາະ. ຄັບຜົມ. ສັນຍານມັນໂອເຄຢູ່ບໍ່ ທາງເຈົ້າ? ບໍ່ຄ່ອຍໂອເຄປານໃດຄັບ ສະດຸດແດ່ຢູ່ຄັບ. ແມ່ນ ແບບວ່າ ດຽວມາຖາມຕໍ່ເນາະ. ຄັບຜົມ. ເຈົ້າຍັງບໍ່ທັນຕອບເລີຍທີ່ວ່າ ເຈົ້າເປັນແບບວ່າຄົນໄທ ເກີດຢູ່ໄທບໍ່ ຫຼືວ່າເກີດຢູ່ໃສ? ໂອ້ຍ ສັນຍານບໍ່ເປັນໃຈເລີຍທຸກຄົນ. ສັນຍານບໍ່ຄ່ອຍດີປານໃດເດ້ຄັບ. ແມ່ນ ຕ້ອງເຮັດແນວໃດ ແບບວ່າມີຈຸດສັນຍານດີບໍ່ ຫຼືວ່າແນວໃດ? ດຽວຜົມຫາ. ພໍໄດ້ຢູ່ບໍ່? ພໍຄຸຍໄດ້ຢູ່ບໍ່? ຄັບ ຄັບຜົມ. ແບບວ່າ ເຈົ້າເກີດຢູ່ໄທເລີຍບໍ່ ຫຼືວ່າແນວໃດ? ຄັບຜົມ ເກີດຢູ່ໄທຄັບ ເປັນຄົນໄທ 100% ນະຄັບ. ແຕ່ວ່າໄປທຳງານຢູ່ຕ່າງປະເທດຈັ່ງຊີ້ບໍ່? ຄັບຜົມ. ຈາກບ້ານເກີດເມືອງນອນໄປນີ້ຈັກປີແລ້ວ? ປີ 3 ເດືອນແລ້ວຄັບ. ປີ 3 ເດືອນ ແຕ່ວ່າປັດຈຸບັນນີ້ຄືແບບວ່າໂສດບໍ່? ໂສດຄັບ ໂສດຄັບ. ບໍ່ເຄີຍແຕ່ງງານບໍ່ ຫຼືວ່າເຄີຍແຕ່ງງານມາແລ້ວ? ບໍ່ເຄີຍຄັບ ໂສດ. ໂອ້ ບໍ່ເຄີຍຜ່ານການແຕ່ງງານມາເລີຍຄັບ. ຕັ້ງແຕ່ເປັນບ່າວມາແບບວ່າບໍ່ເຄີຍມີຜູ້ສາວບໍ່? ກໍເຄີຍມີຢູ່ຄັບ ແຕ່ວ່າເລີກລາກັນໄປຄັບ ຫຼາຍປີແລ້ວ. ເຄີຍມີຜູ້ສາວຢູ່ເນາະ ຜູ້ສາວໄທຄືກັນນີ້ບໍ່? ຄັບຜົມ. ຜ່ານມາບໍ່ເຄີຍແຕ່ງງານ ແຕ່ວ່າມີຜູ້ສາວຢູ່ເນາະ ແລະ ຄັບຜົມ. ປັດຈຸບັນນີ້ຫາແບບວ່າຢາກເປີດໃຈບໍ່? ຄັບຜົມ ຢາກເປີດໃຈລອງຄົບສາວລາວເບິ່ງນະຄັບ ມັກສາວລາວ. ໂດຍ ຂໍອະນຸຍາດຖາມແດ່ວ່າຄວາມຮູ້ສຶກເປັນຫຍັງຄືມັກສາວລາວເປັນພິເສດ? ຄັບຜົມ. ກໍມັກການແຕ່ງໂຕ ການຢູ່ການກິນເພິ່ນ ມັນລຽບງ່າຍດີຄັບ. ອໍ. ເບິ່ງລວມໆແລ້ວເບິ່ງໜ້າຮັກດີນະຄັບ. ອໍ ໂດຍ ຢາກລອງຄົບເບິ່ງເນາະ. ຄັບຜົມ ຄັບຜົມ. ແຕ່ວ່າຍັງບໍ່ເຄີຍຄົບສາວລາວຈັກເທື່ອບໍ່ອັນນີ້? ຄັບຜົມ ຍັງບໍ່ເຄີຍຄັບ. ຂໍອະນຸຍາດຖາມແບບວ່າມີອ້າຍເອື້ອຍນ້ອງກັນຈັກຄົນຢູ່ເຮືອນຢູ່ຊານ? ມີສາມຄົນຄັບ ມີພີ່ສາວສອງຄົນ ຜົມເປັນລູກຄົນສຸດທ້າຍຄັບ. ແບບວ່າຢາກຫາສາວລາວໄປລ້ຽງພໍ່ລ້ຽງແມ່ ລ້ຽງແບບລ້ຽງປູ່ລ້ຽງຍ່າເນາະ ສົມມຸດເຮົາເວົ້າພາສາບ້ານເຮົາແບບນີ້. ຄັບຜົມ. ຢາກເອົາເມຍໄປລ້ຽງພໍ່ແມ່ບໍ່? ແມ່ນຄັບ. ຖ້າສົມມຸດວ່າເຈີແບບວ່າ ຄົນທີ່ວ່າເຮົາມັກເນາະ ແລ້ວກໍເຂົາມັກເຮົາ ທາງເຈົ້າກໍພ້ອມສ້າງຄອບຄົວເລີຍບໍ່? ແມ່ນຄັບ. ໂອເຄ ມາຕໍ່ກັນ ພ້ອມສ້າງຄອບຄົວເລີຍ. ແລະ ທີ່ນີ້ນີ້ເປີດໃຈແບບວ່າເປັນຄັ້ງແລກເລີຍບໍ່ ຫຼືວ່າເຄີຍແລ້ວ? ກໍຄັ້ງແລກຄັບ. ມີສະເປັກຜູ້ສາວທີ່ວ່າວາງໄວ້ຢູ່ບໍ່? ຢາກລົມຜູ້ສາວລາວແບບເປັນປະມານໃດ? ແບບເອົາງາມໆບໍ່ ຫຼືວ່າແບບໃດ? ກໍແບບໃດກໍໄດ້ຄັບ. ແບບວ່າແມ່ຮ້າງແມ່ໝ້າຍ ບາງຄົນກໍມີລູກພ້ອມຫັ້ນນະ ທາງເຈົ້າຮັບໄດ້ບໍ່? ເພາະວ່າເຈົ້າເອງກໍບໍ່ເຄີຍແຕ່ງງານ. ຄັບຜົມ ກໍຮັບໄດ້ຢູ່ຄັບ ລອງ ກໍລອງຄຸຍກັນເບິ່ງໄປກ່ອນ. ເປັນໜຸ່ມໂສດເນາະ ປ້າ ຄອງໂສດມາດົນແຮງເນາະ. ຄັນແມ່ນຢູ່ບ້ານຂ້ອຍ ເຂົາແຕ່ງງານແລ້ວເດ້ນີ້. ຄັບຜົມ. ແຕ່ລະມື້ນີ້ແບບວ່າ ກໍໄດ້ໄປຫຼິ້ນໄປທ່ຽວຢູ່ບໍ່? ບໍ່ຄັບ ແຕ່ລະມື້ກໍທຳງານ ເຮັດງານ ກໍກັບເຂົ້າໄປບ້ານ ກໍເຮັດກັບເຂົ້າກິນ ແລ້ວກໍນອນຄັບ ບໍ່ມີເວລາເລີຍ. ແບບວ່າບໍ່ມີເວລາພັກ ບໍ່ມີມື້ພັກເລີຍບໍ? ຄັບຜົມ ບໍ່ມີວັນຢຸດ. ອໍ ມັນເປັນງານເໝົາບໍ? ບໍ່ຄັບ ເປັນງານລາຍວັນ ແຕ່ວ່າເປັນຂອງ ມັນມີງານເຮັດທຸກມື້ ມັນຕັດທຸກມື້ຄັບ. ສະແດງວ່າເປັນຄົນຂະຫຍັນແຮງເນາະ ຈັ່ງແບບຢູ່ໄດ້ເນາະ. ຄັບຜົມ. ໜັກເບົາເອົາສູ້ອີ່ຫຼີທຸກຄົນເດ້. ທ່ຽວຫຼິ້ນ ຄັບ ກໍບໍ່ຄ່ອຍມັກແບບວ່າ ດົນໆກິນຢູ່ບໍ່? ແບບວ່າກິນເຫຼົ້າກິນເບຍ ກິນເປັນບໍ່? ກໍມີແດ່ຢູ່ຄັບ ກິນເປັນຢູ່ຄັບ. ເນາະ ຢ້ານວ່າຄະລຳ ແຕ່ກໍບໍ່ໄດ້ກິນຫຼາຍ ກິນແບບມື້ລະປ໋ອງ. ແບບວ່າຢານີ້ສູບຢູ່ບໍ່? ບຸຫຼີ່ເຮົາສູບຢູ່ບໍ່? ກໍສູບຢູ່ຄັບ. ຢ້ານວ່າເປັນໜຸ່ມໂສດທີ່ວ່າບໍ່ສູບຢາ ບໍ່ສູບບຸຫຼີ່ ບາດ ຫາຍາກອີ່ຫຼີເດ້ເນາະ. ຄັບຜົມ. ຄືເຮົາເອງກໍແບບວ່າແຂງແຮງ ບໍ່ໄດ້ມີໂລກປະຈຳໂຕຫຍັງບໍ? ບໍ່ຄັບ ບໍ່ໄດ້ມີໂລກປະຈຳໂຕຫຍັງ ແຂງແຮງດີຄັບ ສຸຂະພາບດີຢູ່ຄັບ. ໂດຍ ເລື່ອງສາວລາວນີ້ຄືແບບວ່າ ຖ້າເປັນຄົນທີ່ປະມານແບບວ່າ ຮູບຮ່າງໜ້າຕາພໍໃຊ້ໄດ້ເນາະ ແຕ່ວ່າຖານະບໍ່ຄ່ອຍດີນີ້ ກະຊິຄຸຍກັບເພິ່ນຢູ່ບໍ່? ຄຸຍຄັບ ຄຸຍ ຄຸຍ. ບໍ່ໄດ້ຕິເນາະ ທີ່ວ່າເພິ່ນທຸກຍາກເນາະ. ຄັບຜົມ ບໍ່ໄດ້ຕິຄັບ ບໍ່ເປັນຫຍັງເລີຍ. ພ້ອມດູແລບໍ? ຄັບຜົມ. ພ້ອມສ້າງສາໄປນຳກັນເນາະ. ແມ່ນຄັບ. ສົມມຸດວ່າໄດ້ຄູ່ປຶບນີ້ ກໍຊິກັບໄປຢູ່ບ້ານເລີຍບໍ? ກໍກັບໄປຢູ່ບ້ານແລ້ວ ກັບມາເຮັດງານນີ້ຄັບ. ເອົາ ຄວາມໝາຍວ່າຊິເອົາເມຍໄປເຮັດງານນຳຈັ່ງຊີ້ບໍ? ອາດຈະເອົາມາກໍໄດ້ຄັບ. ແຕ່ວ່າຕ້ອງໄດ້ໄປເຮັດງານຢູ່ຫັ້ນຄືເກົ່າເນາະ ຖ້າວ່າມີຄອບຄົວກະ. ຄັບຜົມ. ລືມຖາມ ແບບວ່າບ້ານເກີດເມືອງນອນເຈົ້າຢູ່ຈັງຫວັດຫຍັງ? ຢູ່ໂຄລາດຄັບ ນະຄອນລາຊະສີມາຄັບ. ແບບວ່າເຮັດຢູ່ບ້ານເຮົານີ້ ມັນບໍ່ພໍໄດ້ໃຊ້ບໍ? ຄັບຜົມ ມັນກໍພໍໄດ້ຢູ່ໄດ້ກິນຢູ່ ແຕ່ວ່າມັນບໍ່ພໍເກັບແໝຄັບ. ໄກແຮງເນາະ ສົມມຸດໄປເຮັດຢູ່ພຸ້ນນີ້ ຕ້ອງໄດ້ຂີ່ຍົນ ຂີ່ເຄື່ອງບິນໄປບໍ? ຄັບຜົມ. ຕັ້ງແຕ່ໄປນີ້ຄືບໍ່ໄດ້ມາຢ້ຽມບ້ານເລີຍ? ບໍ່ເລີຍຄັບ ຍັງບໍ່ທັນໄດ້ກັບໄປຢ້ຽມບ້ານເລີຍຄັບ. ຜູ້ສາວທາງນັ້ນບໍ່ຫຼາຍບໍ? ບໍ່ ບໍ່ຄ່ອຍມີເລີຍ ມີແຕ່ຜູ້ຊາຍ ມີແຕ່ຄົນໄທນີ້ແຫຼະຄັບ ມາເຮັດງານຢູ່ທາງນີ້. ມີແຕ່ຜູ້ຊາຍຄືກັນບໍ? ຄັບຜົມ. ບໍ່ຄ່ອຍໄດ້ໄປຫຼິ້ນຫັ້ນຫຼິ້ນນີ້ ມີແຕ່ແບບວ່າເກັບເງິນເກັບຄຳຢ່າງດຽວເນາະ. ຄັບຜົມ. ສົມມຸດວ່າມີສາວລາວເພິ່ນຊວນມາຢູ່ແບບວ່າຝັ່ງລາວນຳ ກະຊິກະວ່າຊິມາໄດ້ບໍ? ໄປໄດ້ຄັບ ໄປໄດ້. ມາຢູ່ແບບວ່າຕັ້ງຫຼັກປັກຖານຢູ່ພີ້ໄດ້ ແບບວ່າດຳລົງຊີວິດຢູ່ທາງຝັ່ງລາວນີ້ໄດ້? ກໍໄດ້ຢູ່ຄັບ ກໍ ເວົ້າແທ້ບໍ່? ວາງ ເວົ້າແທ້ ກໍໄດ້. ວາງແຜນໄວ້ຢູ່ບໍ່? ສົມມຸດມາຢູ່ລາວຊິພາກັນເຮັດແບບວ່າທຳມາຫາກິນຫຍັງ? ຖ້າໄປຢູ່ລາວກໍຫາຊື້ທີ່ຊື້ນາໄວ້ເຮັດໄຮ່ອ້ອຍໄຮ່ມັນໄປຈັ່ງຊັ້ນລະຄັບ. ຢູ່ແບບພໍພຽງເນາະ. ຄັບຜົມ. ໂດຍ ແຕ່ວ່າເລື່ອງໜັງແສນໜັງສືນີ້ ຄືທາງເຈົ້າເອງກໍແບບວ່າໄດ້ບໍ່? ສາມາດສື່ສານ ໄດ້ຢູ່ຄັບ. ອໍ ຄືໄປຢູ່ບ້ານເພິ່ນນີ້ກໍຕ້ອງເວົ້າພາສາບ້ານເພິ່ນບໍ່? ແບບເວົ້າພາສາອັງກິດໜ້ອຍໜຶ່ງຄັບ. ເກັ່ງ ສະແດງວ່າເກັ່ງເດ້ເນາະ ເວົ້າພາສາອັງກິດກໍເປັນ. ຄັບຜົມ. ຕອນນີ້ແດດແຮງບໍ່ເບິ່ງນີ້? ແດດແຮງຄັບ ຮ້ອນ ກຳລັງຮ້ອນແຮງ. FC ຫຼາຍຄົນເຂົ້າມາເບິ່ງປຶບນີ້ກໍຊິແປກໃຈວ່າ ເອົ້າ ທາງເພິ່ນຄືແບບເປັນກາງເວັນເນາະ ທາງເຮົາກໍເປັນກາງຄືນ. ຄັບຜົມ. ອິດສະຣາເອວ ກໍສະແດງວ່າທາງນີ້ນີ້ແບບວ່າແຈ້ງ ແລະທາງນັ້ນນອນບໍ? ຄັບຜົມ. ໂອ້ ຊິມີເວລາຄຸຍກັບສາວລາວຢູ່ບໍ່? ກໍເວລາທຳງານກໍໂທຄຸຍກໍໄດ້ຄັບ ແຊັດຄຸຍກໍໄດ້ ເພາະວ່າເຮົາເອົາສາຍສະໂມທອກມານຳກັນນຳ. ຄຸຍໄດ້. ເຮັດວຽກໄປພ້ອມເນາະ. ຄັບຜົມ. ໃຊ້ແບບວ່າສາຍສະໂມທອກເອົາ. ຄັບຜົມ. ໂດຍ ແບບວ່າເປັນຫຍັງຄືແບບວ່າສະດຸດກັບສາວລາວ ແບບວ່າສາວລາວແບບວ່າມັກ ນອກຈາກມັກວິທີການເປັນຢູ່ຂອງເຂົາແລ້ວນີ້ ແບບວ່າມີແນວອື່ນອີກບໍ່ທີ່ວ່າມັກ? ກໍມັກໜ້າຕາເຂົາ ໜ້າຕາໜ້າຮັກດີນະຄັບ. ອໍ ສາວລາວ ຍັງມັກບັນຍາກາດທາງລາວດີນຳຄັບ. ໂດຍ ບັນຍາກາດນຳ. ຄັບຜົມ. ຕອນທີ່ວ່າຄົບກັບສາວໄທນີ້ເປັນແນວໃດຊະ? ແບບວ່າສາວບ້ານດຽວກັນ. ກໍດີຄັບ ກໍດີ ມັນກໍດີແບບອີກແບບໜຶ່ງຄັບ ແຕ່ວ່າຢາກລອງຄົບສາວລາວເບິ່ງ ຢາກໄປຢູ່ທາງພຸ້ນເບິ່ງ ບັນຍາກາດມັນດີປານໃດ. ໂດຍ ກະຊິໄດ້ມາແບບວ່າ ມາຫຼິ້ນມາທ່ຽວຢູ່ບໍ່ ຄິດວ່າ? ອາດຊິໄດ້ໄປຫຼິ້ນໄປທ່ຽວຢູ່ຄັບ. ເຈົ້າກໍເປັນຜູ້ຊາຍທີ່ວ່າຂະຫຍັນແຮງເລີຍເນາະທຸກຄົນ ຖ້າໃຜໄດ້ເປັນ ຄັບຜົມ ໄດ້ແບບວ່າໄປເປັນລູກເປັນຜົວເນາະ ກໍຄື ກໍໂອເຄເລີຍທຸກຄົນ ແບບວ່າທາງເພິ່ນດຸໝັ່ນ ແລ້ວກໍພ້ອມທີ່ຈະສ້າງສາເນາະ ແລ້ວກໍມີຄອບຄົວເລີຍຫັ້ນນະ ແມ່ນລະຫວາ? ຄັບຜົມ ແມ່ນຄັບ. ຕອນນີ້ກໍຖ້າແຕ່ແມ່ຂອງລູກເນາະ. ແມ່ນຄັບ. ແມ່ນຄັບ ຖ້າແຕ່ແມ່ຂອງລູກຢ່າງດຽວ. ເລື່ອງຖານະນີ້ກໍບໍ່ກ່ຽວ ຮູບຮ່າງໜ້າຕາກໍບໍ່ໄດ້ແບບວ່າໂຟກັສເນາະ ແລະເລິກໆນີ້ ຄັບຜົມ ນິໄສແບບ ນິໄສໃຈຄໍນີ້ ຢາກໄດ້ຜູ້ສາວທີ່ແບບນິໄສເປັນແບບໃດ? ເອົາໃຈເກັ່ງນີ້ກໍມັກຢູ່ບໍ່? ແບບວ່າເອົາແຕ່ໃຈຫັ້ນນະ ບໍ່ແມ່ນເອົາໃຈເກັ່ງເນາະ. ເອົາແຕ່ໃຈກໍມັກຢູ່ຄັບ ແຕ່ວ່າມັກໃຫ້ຜູ້ສາວແບບໃຈເຢັນແດ່ ແຕ່ວ່າເອົາແຕ່ໃຈກໍບໍ່ເປັນຫຍັງ. ໜຶ່ງນີ້ຄືມັກຜູ້ຍິງທີ່ວ່າໃຈເຢັນແດ່ຈັກໜ້ອຍເນາະ. ມີອີກບໍ່? ຄັບຜົມ. ມີອີກບໍ່ ຂໍ້ອື່ນອີກ? ບໍ່ມີ. ມັກເປັນປະມານແບບວ່າຜູ້ຍິງໃຈເຢັນເນາະ ແລະກໍມັກ ຄັບຜົມ ບໍ່ແບບວ່າຜູ້ຍິງທີ່ວ່າໂທເຊັກໂທຕາມເນາະ ບໍ່ວ່າເຈົ້າຈະເຮັດຫຍັງກໍຢາກໃຫ້ບອກ ໃຫ້ລາຍງານເຮົາ ປະມານນີ້ນະ. ໂອເຄຢູ່ບໍ່? ຄັບຜົມ. ໄດ້ເນາະ. ໂອເຄຄັບ ໄດ້ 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 ໄດ້ຄັບ. ແລ້ວມີແບບວ່າເຟສບຸກ ມີລາຍຢູ່ບໍ່? ມີຄັບ ມີ. ແລະລົບກວນໃຫ້ແບບວ່າ ຖ້າວາງສາຍແລ້ວກໍລົບກວນໃຫ້ສົ່ງມາໃຫ້ທາງແບບ ທາງລາຍທີ່ເຮົາຄຸຍກັນນີ້ໄດ້ບໍ່? ໄດ້ຄັບ ໄດ້. ໂດຍ ມີແຕ່ວ່າຈະແຈກ ແບບວ່າຈະແຈກອອກໃຫ້ໃນຊ່ອງເລີຍ ເຜື່ອວ່າມີຜູ້ຍິງຄົນໃດທີ່ວ່າ ຢາກຄຸຍກັບເຈົ້າເນາະ ເພິ່ນກໍຈະໄດ້ຄຸຍກັບເຈົ້າເລີຍຫັ້ນນະ. ແລ້ວເລື່ອງອາຍຸນີ້ ຄືຢາກໄດ້ຜູ້ຍິງປະມານຈັກປີ? ຂ້ອຍກໍລືມຖາມ. ເອົາ 30 ລົງມາກໍໄດ້ຄັບ. 30 ລົງມາ ໂອເຄ. ຄັບຜົມ. ແບບວ່າລຸ້ນໃຫຍ່ກວ່າເຮົານີ້ກໍບໍ່ໂອເຄປານໃດບໍ? ຄັບຜົມ. ຢ້ານວ່າແບບຮອດ 40 50 ອີ່ຫຍັງປະມານນີ້. ໂດຍ ບໍ່ເປັນຫຍັງເນາະ ກໍມັກແບບປະມານລຸ້ນ 30 ລົງມາຫາຈັກປີ ແບບ ຄິດວ່າ ຫາຈັກ 18 ປີໄດ້ຄັບ. ໂອເຄເນາະ. ຄັບຜົມ. ໂດຍ ບໍ່ໄດ້ມີແບບວ່າ ຊິວ່າແນວຕັ້ງແບບໄວ້ບໍ່ວ່າ ຢາກໄດ້ຄົນທີ່ວ່າສູງປະມານນັ້ນປະມານນີ້ ແບບວ່າຫຸ່ນດີ ຫຼືວ່າອີ່ຫຍັງປະມານນີ້ຫັ້ນນະ ບໍ່ໄດ້ຕັ້ງບໍ່? ບໍ່ໄດ້ຕັ້ງ ບໍ່ໄດ້ຕັ້ງຄັບ. ມີແຕ່ວ່າໃຊ້ແບບໃຈ ແລກໃຈເນາະ ລອງເບິ່ງ. ແມ່ນຄັບ. ໂດຍ ແລະ ແບບວ່າເຮົາໂອ້ລົມກັນແລ້ວ ແລ້ວເຈົ້າກໍຊິໄປເຮັດວຽກຕໍ່ບໍ່? ຄັບຜົມ ເຮັດວຽກຕໍ່ຄັບ ເພາະວ່າຍັງບໍ່ທັນເລີກງານເລີຍ. ມີແບບວ່າເວລາພັກທ່ຽງກິນເຂົ້າກິນນ້ຳຢູ່ບໍ່? ມີເວລາພັກທ່ຽງເຄິ່ງຊົ່ວໂມງຄັບ. ເຄິ່ງຊົ່ວໂມງ ອໍ ໜ້ອຍແຮງເນາະ. ຄັບ. ໂດຍ ແນວໃດກໍສູ້ໆເນາະ ເປັນກຳລັງໃຈໃຫ້ ໃຫ້ພໍ້ແບບ ຄັບຜົມ ແກ້ໄວໆ. ຄັບ. ແນວໃດກໍລົບກວນແບບວ່າສົ່ງຊ່ອງທາງຕິດຕໍ່ໃຫ້ນຳເນາະ ດຽວຈະແຈກໃຫ້. ຄັບຜົມ. ໂດຍ. ຄັບຜົມ. ແນວໃດກໍຂອບໃຈຫຼາຍໆຫັ້ນແຫຼະ ທີ່ວ່າມາໂອ້ມາລົມນຳເຮົາເນາະ ແລ້ວກໍຄື ຄິດດົນບໍ່ ຈັ່ງອອກມາເປີດໃຈຫັ້ນນະ ແບບເປີດໃຈອອກສູ່ໂລກກວ້າງແນວນີ້ຫັ້ນນະ? ກໍຄິດດົນຢູ່ຄັບ. ເຮັດແນວໃດຈັ່ງກ້າບາດນີ້? ມີພີ່ຢູ່ນີ້ ເພິ່ນແນະນຳແບບວ່າລອງເປີດເບິ່ງ ຖ້າພໍ້ເນື້ອຄູ່ອີ່ຫຼີຄັບ. ໂດຍ ໂດຍ. ຄັບຜົມ. ແລ້ວຄົນທີ່ແບບວ່າເປີດໃຈໃນຊ່ອງຂອງຂ້ອຍເອງນີ້ ມີບໍ່ຄົນທີ່ວ່າເຈົ້າມັກແດ່ຈັກໜ້ອຍ ຢາກຄຸຍກັບເພິ່ນປະມານນີ້ນະ? ກໍມີຄັບ. ອໍ ໂດຍ ບາງທີກໍແບບວ່າ ອາດຈະແບບວ່າໃຫ້ເຈົ້າສົ່ງຮູບເພິ່ນມາກໍໄດ້ເນາະ ບາງທີເພິ່ນຍັງໂສດ ດຽວຈະແນະນຳໃຫ້ຄຸຍກັນເລີຍຫັ້ນນະ. ຄັບຜົມ. ມັນກໍຈັ່ງໂອເຄເນາະ. ຄັບຜົມ. ໂດຍ ແນວໃດກໍມີແຕ່ວ່າຈະໄດ້ຂໍໂຕຈົບໄວ້ຫັ້ນແຫຼະ ເພາະວ່າຢ້ານລົບກວນເຈົ້າຫຼາຍເກີນໄປເນາະ ເພາະວ່າເຈົ້າຍັງເຮັດວຽກ. ຄັບ. ສົມມຸດຜູ້ສາວຢາກທັກໄປຫານີ້ ທັກໄດ້ຕະຫຼອດບໍ່ ຫຼືວ່າທັກແບບຊ່ວງກາງຄືນຢູ່ລາວ ຫຼືວ່າແນວໃດ? ທັກມາໄດ້ຕະຫຼອດກໍໄດ້ຄັບ. ໂອ້ ໂດຍ ໂອເຄເນາະ ແນວໃດກໍຂອບໃຈຫຼາຍໆ ຂອບໃຈອີກເທື່ອໜຶ່ງ ທີ່ວ່າມາໂອ້ມາລົມນຳທາງຊ່ອງເຮົາເນາະ. ເປັນແນວໃດກໍຊິແຈ້ງໄປນຳຫຼັງ. ຄັບຜົມ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂດຍ.